ໂອ້ຍ ມັນໄຟໄໝ້ໝໍ້ແລ້ວນີ້. ຄິວ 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 ນ້ຳເຕີມ ນ້ຳເຕີມ ເລັວໆ ດ່ວນ ດ່ວນ. ເບິ່ງແດ່ ອັນນີ້ໝາກເຂືອ ໝາກເຂືອຄືນບໍ່ນີ້? ໝາກເຂືອພວງເນາະ ໝາກແຂ້ງຢູ່ບ້ານເຮົານີ້. ງາມ. ນີ້ຊັ້ນ ອຸປະກອນຫຍັງນີ້? ຈະຮູ້ໄດ້ກໍໃສ່ງາມ. ໃສ່ໄຂ່ ໃສ່ໄຂ່. ໂອ້ ເກ່ງອີ່ຫຼີ ວ່າເປົາ ປັກເປົາ 10 ໂລດ. ເອີ ເອົາ ເຈົ້າບໍ່ຮູ້ບໍ່? ບໍ່ຮູ້. ນີ້ໆ ເອົາວາງໄວ້ແບບນີ້ ເອົາວາງໄວ້ນີ້. ແຫຼະດາວ ບໍ່ມີນ້ຳແລ້ວ. ໂອ້ຍ ມັນໄຟໄໝ້ໝໍ້ແລ້ວນີ້. ຄິວ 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 ນ້ຳເຕີມ ນ້ຳເຕີມ ເລັວໆ ດ່ວນ ດ່ວນ. ໂອ້ ໜໍ່ໄມ້ນີ້ກິນນ້ຳອັນນີ້ເນາະ. ໂດຍ ໂດຍ ໂດຍ. ໜໍ່ກໍຈືດແລ້ວ ໜໍ່ໄມ້ນີ້ໄວຈືດ. ເອີ ຫ້ວຍ ຫ່ານໆ ເນາະ. ໂອ້ ສອງໝໍ້ເລີຍມື້ນີ້ເນາະ. ສາມໝໍ້. ສາມເລີຍບໍ່? ອໍ ມີຫຍັງອັນນີ້ບໍ່ ກຸກເກລຍແທ້ນີ້. ໂຮງງານຊັດໆ ເດ້ນີ້ເນາະ. ໂອ້ຍ ນີ້ພີ່ນ້ອງເອີຍ. ແລ້ວແຕ່ສະອອນບາດນີ້ເນາະ. ເບິດເທົ່ານີ້ບໍ່? ມີຫຍັງອີກແດ່ມື້ນີ້? ໃສ? ໂອ້ ຫຍັງນະ? ໂອ້ໂຫຍ ໝາກຫຸ່ງບາດນີ້ເນາະ. ໝາກຫຸ່ງ ໝາກຫຸ່ງ ຫຼືວ່າມະລະກໍ? ມະລະກໍ. ໜ່ວຍໃດໆ ນີ້ ສຸກແລ້ວບໍ່ໂຕນີ້? ຍັງ ສຸກໃຫ້ກິນແລ້ວ. ມັນສຸກແລ້ວ ເສັດຈະແລ້ວເນາະ. ໜ່ວຍ 10,000. ເອີ ເອົາ ສະບາຍດີທາງພີ່ນ້ອງກ່ອນ. ສະບາຍດີ. ຜູ້ເນາະ. ເອົາ ສະບົວຊຽງ ລົບກວນແດ່ຈັກໜ່ອຍລະ. ສະບາຍດີ. ໂອເຄ ເອົາເນາະ. ໂອ້ ມື້ນີ້ມາຊ່ວງຄ່ອຍຄ່ຳລົງແລງ ພົບເຈີແນວເຄື່ອງຂອງຄ້າຂາຍເນາະ ນີ້ຫຼາຍສິ່ງຫຼາຍຢ່າງ. ໂອ້ຍ ໂດຍ ເອົາ ພີ່ນ້ອງເອີຍ ດື່ມເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າເນາະ. ເພີ່ມເຕີມແດ່ກະ ໂອ້ ພີ່ນ້ອງເອີຍເນາະ ເຮົາເວົ້າມື້ເຊົ້ານີ້ບໍ່ ບໍ່ຊຽງມາມອບໄຂ່ໃຫ້ມື້ເຊົ້ານີ້ເນາະ. ໄດ້ຖາມວ່າຫຍັງເກາະນຳເຈົ້ານະ? ຕູ້ເຢັນ. ຕູ້ເຢັນແດ່ເນາະ. ໂດຍ ເຮົາກໍດີໃຈ. ເພາະວ່າແວ່ວໆ ເລີຍພີ່ນ້ອງ ກໍເລີຍວ່າ ເອົ້າ ໜ້າຈະຕູ້ເຢັນ. ເຮົາຊິໄດ້ຕູ້ເຢັນເລີຍເຮົາ. ໂອ້ ຕົກມາຕອນແລງໂລດແມ່ນເລີຍບາດນີ້ເນາະ. ໂດຍ. ໂອ້ຍ ເອົາ ດຽວຈັກໜ່ອຍຈັ່ງພາໄປເບິ່ງແດ່ເດີ. ໂດຍ. ເບິ່ງຄວາມສວຍຄວາມງາມ ແລ້ວກໍຊິໄດ້ແຊ່ຂອງຢູ່ຂອງກິນບາດນີ້ເນາະ. ງາມເລີຍນີ້. ເອີ ເອົາ ສີກໍງາມ ຍິນດີ ນຳ ສີກໍງາມ. ສີຊົມພູ. ສີຊົມພູ. ໂດຍ. ເອົ້າ ຕູ້ເຢັນສີຊົມພູກໍມີບໍ່? ມີ. ເອີ ເນາະ ຄັກເດ້ ສີຊົມພູນີ້ ສີມັກຢູ່ແລ້ວເນາະ. ເອົາ ມາຣີວິວອັນນີ້ກ່ອນຊະເນາະ. ອໍ ເບິ່ງນີ້ ອັນນີ້ໝາກເຂືອ ໝາກເຂືອຄືນບໍ່ນີ້? ໝາກເຂືອພວງເນາະ ໝາກແຂ້ງຢູ່ບ້ານເຮົານີ້. ໂອ້ ແຊບເດ້ນີ້ ໝາກແຂ້ງ. ບ້ານເຮົາເອີ້ນອາປະເຣງ. ອາປະເຣງ. ອາປະເຣງກຶ່ງ. ອາປະເຣງກັບກຶ່ງ. ອາປະເຣງ. ອາປະເຣງ. ປ້າເນາະ ໝາກເຂືອ ແລ້ວກໍໝາກຫຸ່ງ ຂາຍຊາຍແດນມື້ນີ້ເນາະ. ໂດຍ. ມັນຍັງອີກຜັກ. ປ້າ ຍັງມີຜັກອີກບໍ່? ໂດຍ. ວ່າຍັງຄືໂຕ ຄືຫວາຍໂຕນັ້ນຄືກັນເດ້ ມື້ວ່າແມ່ຕູ້ເຮົາປອກມັນກໍຍັງ. ຫວາຍນີ້ຍັງຢູ່ບໍ່? ຫວາຍໝົດແລ້ວ. ເອີ ເອົາຊະເບິ່ງ ວາງໄວ້ກ່ອນ. ໂອ້ ເນາະ ອັນນີ້ໃຜໄປຫານີ້ ຜົນງານນີ້? ພໍ່ເຮົາໄປຊື້. ບັກຫຸ່ງນີ້ໄດ໋. ໂດຍ ສາມໜ່ວຍ 10,000. ຊື້ຕໍ່ນຳເຂົາເຈົ້າມາບໍ່? ໂດຍ ໄກລີເຂົາໄປຊື້. ຊື້ຢູ່ໃນ ຢູ່ເຮືອນແມ່ຕູ້ ນ້ອງໄມ້ນ້ອງທາຍ. ສາມໜ່ວຍ 10,000. ໂດຍ. ເຮົາໄປຂາຍເດ້ບາດນີ້. ຂາຍໜ່ວຍ 10,000. ຂາຍໜ່ວຍ 10,000. ໂອ້ ກຳໄລ 20,000 ເນາະ. ເຫັນວ່າ 2,000 ໜຶ່ງ ໜ່ວຍ 5,000 ເອົາ ກໍເອົາ ມອງເຫັນເດ້ ຄັນວ່າໜ່ວຍ 10,000 ເນາະ ໜ່ວຍ 5,000 ກໍເອົາ 5,000 ບໍ່? ຄັນວ່າສາມໜ່ວຍ 10,000 ເນາະ ເຮົາຊື້ສາມໜ່ວຍ 10,000 ກໍໜ່ວຍ 5,000 ອັນນີ້ 10,000 ໂອ້ ກຳໄລ 5,000 ກີບເນາະ ບໍ່ຄັກປານໃດເດ້ນີ້. ທາງນ້ຳມັນຍັງບໍ່ໄດ້ ຖ້າວ່າຂາຍ 5,000 ໜ່ວຍລະ 10,000 ເນາະ. ເນາະ ຫຼາຍສິ່ງຫຼາຍຢ່າງມື້ນີ້ ເອົ້າ ອັນທາງແມ່ເຈົ້າກໍໄປນຳກັນບໍ່? ໂດຍ. ອັນເຈົ້າໄດ້ໃສໄປຫາໜໍ່ໄມ້ຫຍັງມື້ນີ້? ໄປເອົາ ໄປເອົາ. ໂດຍ ແມ່ໄປຫາ ເຮົາໄປເອົາຢູ່ໃນພູ. ໂອ້ ແມ່ຫາໄວ້ແລ້ວໄປເອົາ. ໂດຍ. ໄປຫາບມາຊັ້ນບໍ່? ໂດຍ ຂີ່ລົດອີຫາງຄົນດຽວເຮົາໄປເອົາ. ຄັກອີ່ຫຼີນີ້ເນາະ. ເບິ່ງຂີ້ດິນຫຼາຍດີ ເສັ້ນທາງກໍຍາກ. ມັນຍັງໝົກຫຍັງອັນນະ ໄມ້ຄົນກຸ້ມນະ? ໝົກໄມ້ເຜົາ. ໜໍ່ໄມ້ ໜໍ່ໄມ້ເຜົາ. ໜໍ່ໄມ້ເຜົາ. ໂດຍ ແຊບເລີຍດີ ຫວານ. ຫ້ວຍ ເວົ້າເປັນຕາຢາກລອງເບິ່ງແທ້. ໃຫ້ສຸກກ່ອນ. ມາລອງເບິ່ງຢູ່ຫາ. ນັ້ນ ໜ່ວຍພາງນີ້ໃຫ້ ລະບາຍຊິກິນ ຂ້ອຍຊິໃສ່ໃຫ້ຖົງ. ບໍ່ ຄັນໂຕຕົ້ມນະບໍ່ປານໃດເດ້ ມັນກິນເລື້ອຍເດ້. ໄດ້ກິນແຕ່ໂຕນີ້ແຫຼະ. ຍັງບໍ່ໄດ້ສຸກ ບໍ່ເຄີຍເບິ່ງກ່ອນ. ໃຫ້ມັນເຜົາ. ໃສ່ ມາເບິ່ງຢູ່ຫາ. ໂຕໜຶ່ງ. ມັນແກ້ວບໍ່? ໂດຍ ໂດຍ. ກະຕຶມ. ອໍ ໜໍ່ໄມ້ເຜົາ. ໂດຍ ໂດຍ. ໂອ້ ໜໍ່ໄມ້ເຜົານີ້ກິນກັບອັນແຈ່ວນີ້ຄັກເດ້ນີ້ ມັນຫອມ. ແມ່ນ ໜໍ່ໄມ້ຂາວຄັບ. ນີ້ ໂຕນີ້ແຊບມາກ ບໍ່ເຄີຍ ດົນແລ້ວບໍ່ເຄີຍກິນໜໍ່ໄມ້ນີ້ ມີແຕ່ກິນໜໍ່ໄມ້ພາງ. ວ່າຊິ ລະບ່າວເມືອມື້ໃດກ່ອນ ຊິໄປຫາໃຫ້ ວ່າຊິຕຳເຂົ້າ ວ່າຊິໄປເອົາຫວາຍຢູ່ໄຮ່. ໂດຍ ໂດຍ. ໂອ້ຍ ດີໆເນາະ. ເອົາ ນ້ອງທາຍເບິ່ງກ່ອນ ດຽວບໍ່ເຊີງໄປເອົາໝາກນັ້ນມາໃຫ້ກ່ອນ ເຮົາຈະເວົ້າກັນ ເປີດຄລິບເລີຍກັບນ້ອງ ຈັບເອື້ອຍເຈົ້າ ເອົາເລີຍ ເຊີນມາ ເວົ້າເປັນພາສາເຈົ້າກໍໄດ້ ນີ້ຊີ້ເຈົ້າເນາະ. Mai. ອັນເດີ Anh cho mày chạy tao. Bố. Bố bác. Bà Rinh hả cho. ບໍ່ເອົາຜັກ ບໍ່ເອົາ ກະຈຳນະ. Như ôi. ບຸນຢູ່ໂອ້ຍແຮນ ເຢີເດີພີ່ນ້ອງ ຢູ່ໂອ້ຍເດີ. ຈາບັງ ຈາບັງໂບ ຈາບັງໂບເດີ. Bà Rinh rồi. Ôi. Tăng nữa rồi. ຈາບັງໂບ ຈາບັງກີ ບັງໂອ້ຍໂຫດ ຈາບັງ ໂອ້ຍກີ ໃຫ້ຍຸໂອ້ຍບັງ ກະຈິນບັງ. ຈາບັງ ຈາບັງ. ກະຈິນບັງ ຈາບັງໂບ. ເຊິ່ງ ເພິ່ນກະ ຈາບັງ ຈາບັງ. ຫຼືວ່າຊິໄດ້ກິນແບບກອບໆ ຕັດເຂົ້າໄປໂລດ ນິ້ມແທ້. ມາກິນໜໍ່ໄມ້ເຜົານຳກັນເດີ ທາງ FC ຈາບັງໂບເດີ. ໂອ້ ໂປຣໂມດເອງໄດ້ຢູ່ນີ້. ໂບກາດກະຈະອ່ອນ ໃຫ້ລະວ່າກິນ. ແບ່ງກັນ. ໂອ້ ກູຊິກິນແລ້ວ. ໂຕກິນລະສູງ. ມັນຍັງອັນນີ້ເດ້ ມາພີ້ກໍໄດ້ລູກ. ໂອ້ຍ ຫຼາຍແລ້ວເນາະ. ເອົາ ດຽວກິນກ່ອນ ດຽວຈັກໜ່ອຍພາໄປ ອັນນີ້ພີ່ນ້ອງເບິ່ງ. ມາໃໝ່ກໍມາ ເຢັນກ່ອນ. ແຕ່ຄືໂຕກະປຶງກໍໄດ້. ໂອ້ ມາບັດນີ້ຊິໄດ້ກິນນ້ຳເຢັນແລ້ວບັດນີ້ເນາະ. ໂດຍ. ໄປ ຕົກລາວເພື່ອນ. ຄັກແລ້ວເນາະ. ລ້າງກ່ອນເດີ ກິນເດີ ລ້າງແລ້ວກໍປອກກາກກ່ອນ. ລ້າງປອກກາກກ່ອນ. ເພິ່ນຮ້ອງໝາກຫຍັງອັນນີ້ນະ? ອຳປົນ ໝາກອຳປົນ. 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 ບໍ່ແມ່ນໝາກແອັບເປິ້ນບໍ່? ໝາກກະໄດ. ເຕະດ້ວຍ. ເອົາມີດ ອ່ະ ປາດກິນໂລດນະ ດຽວຈັ່ງ ດຽວໄປເຊັງຊິເອົາ. ກິນອາເຈົ້າ ອາເຈົ້າ ບໍ່ແມ່ນມີດ. ຮະ? ບໍ່ແມ່ນມີດ. ແມ່ນຫຍັງຫະ? ອາເຈົ້າ ອາເຈົ້າ. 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 ເອົາ ປາດໂລດ. ເອົາ ເອົາລອງເບິ່ງ. ເຊຍຍ່ວງ. ມັນຢາກ ອັນນີ້ແນ່ ນິ້ມຈັກໜ່ອຍ ເພາະວ່າມັນບາງລູກມັນກໍຍັງນິ້ມ ມັນຢາກ ອ່ະ ຊຸດ ຊຸດ. ນະ ເອົາແລະເຜັດໜຶ່ງນະ ເອົາແລະເຜັດມາອາກເປົ່າ. ຂ້ອຍຊິກິນແລ້ວ ບໍ່ຮູ້ ແລ່ມີດແລ່ປາດ. ບໍ່ຮູ້ຜູ້ສາວເອີ້ນແນວໃດ. ນ້ອງແອັບເປິ້ນ. ສາວຫັ້ນກະພາສາເຮົາຄືກັນແຫຼະ ເອີ້ນນັ້ນ. ໂອ້ຍ ເອົານຳກິນນຳເດີພີ່ນ້ອງເອີຍ ໂທດຫຼາຍໆເນາະ. ຈາບັງອັບ. ຈະບັງເກົາ. ໃຊ້ໜໍ່ໄມ້ເຜົານະ. ຢູ່ຈີນເປັນ. ເອົາ ຈະກິນໜໍ່ໄມ້ຫຍັງຫັ້ນ? ໜໍ່ໄມ້ພາງ ໜໍ່ໄມ້ຕົວຂາວມັນແຊບ. ເອົາຢູ່ຈີນໄວ້ ກູສະລິເວີຍ ສະລິຍິງ ໃຫ້ເບິ່ງກ່ອນ ຍັງບໍ່ໄດ້ສຸກ. ໂອ້ ເນາະ ອ່ະ ລຸກເລີຍພີ່ນ້ອງ ຊ່ອຍກັນດີເນາະ ເຂົາເຈົ້າ ການຄ້າການຂາຍ. ສຸກແລ້ວ ສຸກແລ້ວ ສຸກແລ້ວ. ເຈນເຈີ. ໃຫ້ລອງເບິ່ງຢູ່ຫະ. ໃຫ້ລະບ່າວຊິມ ໃຫ້ລະບ່າວຈາ. ມັນບໍ່ ເວົ້າພາສາເຮົາ ລະບ່າວບໍ່ເປັນຈັກໜ້ອຍ. ມັນບໍ່ຂົມບໍ່? ບໍ່ລະ ບ່າວບຸນມັນປາກິນແລ້ວ. ແລ້ວມັນຂົມເດ້ ເຮັດນີ້ໄດ້ສາບານ ບໍ່ຂົມບໍ່? ບໍ່ ອັນເຈນເຈີ ຊະຍະເຈີ ຊະຍະເຈີ ເຂົາຈືດແລ້ວ ພາສາເຮົາເອີ້ນ. ແຈ່ວບອງຄັກຢູ່ດອກ ຄຸຍແບບນີ້ ໜຶ້ງ ເຜົາ. ເອົາ ທຳນີ້ເຊຍເປັນຢູ່ວະ ເບິ່ງຕາຊິເກີ ເຊຍກະເຊຍເຊຍກະ ໃຜຊິກິນໄດ້ນີ້? ຕຳຫຍັງເອື້ອຍນະ? ເຮັດກິນ ເຮັດຫຍັງໄດ້ຫຍັງກິນນະ? ຕຳແຈ່ວ. ໂອ້ ຄັນວ່າແຈ່ວບັກພິກນີ້ຕ້ອງກິນຊຸມື້ນະນີ້ເນາະ. ມື້ໃດບໍ່ໄດ້ກິນນີ້ແມ່ນຢູ່ບໍ່ໄດ້ນະພີ່ນ້ອງ ເບິ່ງຄັກແລ້ວ. ໄປ ຊະເນາະ ໄດ້ແລ້ວ. ໂອ້ ລ້າງນ້ຳຄັກແນ່ດີເດາະນີ້. ເສຍເຈີ ເອົາ ຢ່າບໍ່ຈືດ ຢ່າບໍ່ຈືດ. ໂອ້ ຫອມ ຫອມ. ເບິ່ງນັ້ນອາ ເຂົາເອົາຜິດ ເບິ່ງເຂົາເດົາອາ. ເຜົາອີກ ເຜົາຫຼາຍໆແລ້ວ ຈະບັກເຊາະ. ເຜົາຫຼາຍໆ ກິນ ກິນດ້ວຍ. ຍາຍ ກິນມາແລ້ວ ໄປຄື ອັນນີ້ເອົາອອກໄວ້ບໍ່ ບໍ່? ອອກໄວ້ໃຫ້ຈືດແລ້ວກໍຈັກໜ້ອຍກໍຕັດເພື່ອລອກກ່ອນ ແລ້ວກໍຈັ່ງໃສ່ຖົງໄວ້ບໍ່? ຈືດແລ້ວໜໍ່ໄມ້ອັນນີ້ເນາະ. ແມ່ນ ແລ້ວວ່າຈະກິນ ຂ້ອຍຊິໃສ່ໃຫ້ຖົງ. ບໍ່ ບໍ່ ລູກບໍ່ເອົາກໍຢ່າ. ມື້ອື່ນອີກໄປຫາໜໍ່ໄມ້ກິນອີກມື້ອື່ນ. ບາແນ່ ຈັກມື້ ມື້ນີ້ກໍກິນແລ້ວໜໍ່ໄມ້ກໍ ແຕ່ຫິວ. ບໍ່ ບໍ່ ຈາເຕ. ໂອ້ ໜໍ່ໄມ້ເຜົານີ້ແຊບແຮງນີ້ເນາະ. ແລ້ວວ່າຈະກິນ ມັນຫອມນະ. ມື້ອື່ນກ່ອນຊິເຜົາອີກ ຕົວຊິເອົາໃຫ້ ຫອມ ມັນໂຕຂາວໆໂລດ. ກໍເຂົ້າຈີ່ແບບໜໍ່ໄມ້ຂຶ້ນສູງ ເງິນເຂົ້າຈີ່ກໍເຮົາເຫັນຢູ່ຂາຍ ເຂົາຂາຍຕະຫຼາດເຊົ້າ ເຂົາກໍເຜົາໜໍ່ໄມ້ໄຜ່ ບັດເຂົາເຜົາຫຼາຍເຕີບ ເພິ່ນເຂົາເຜົາກໍສ່ວນຫຼາຍ ຄົນລາວເຮົາກໍມັກຊື້ເດ້ ໜໍ່ໄມ້ເຜົາ ໜໍ່ໄມ້ໄຜ່ ມັນຫອມເນາະ. ໂດຍ ເຂົາແຊ່ນ້ຳ ແບບເຂົາຈືດເລີຍນະ. ໜໍ່ໄມ້ເຜົາແລ້ວກໍເອົາໄປຂົ້ວເອົາເນາະ. ໂດຍ ແຊບໄດ໋ແບບນັ້ນນະ. ໂອ້ຍເນາະ ໄປຊະ ດຽວຈັກໜ້ອຍຈັ່ງລົງມາເບິ່ງ ໄປຂຶ້ນໄປເບິ່ງນັ້ນແດ່ບາດນີ້. ນອນຫຼັບບໍ່ເນາະ ມື້ແລງນີ້ເນາະ. ສຽບປັກໄຟແລ້ວບໍ່? ຍັງ ຂ້ອຍຊິນອນເຝົ້າໂລດ. ເອີ ແມ່ນຫັ້ນແຫຼະ ເພາະວ່າມັນແກ່ມາໄກເດ້ເນາະ. ນ້ຳຢາມັນເຄື່ອນ ຕ້ອງມື້ອື່ນພຸ້ນຈັ່ງສຽບ. ໂອ້ ດີໃຈແລ້ວ ຊິໄດ້ກິນນ້ຳເຢັນ. ໂອ້ຍ ຄັກແລ້ວບາດນີ້ເນາະ ຕ້ອງຂະຫຍັນກອກແລ້ວບາດນີ້. ເບິ່ງສີກໍງາມ. ເອົ້າ ຕົກໃຈເບິດອາຍະນີ້. ອຸ້ຍ ໃຊ່ນະ ໃຊ້ສຽບໄຟຢູ່ລູກ ສຽບໄຟຢູ່. ເອີ ສີຊົມພູ ງາມມາກ ອ່ອງຕອງອັນນີ້ເນາະ. ເອີ ເນາະ. ໄດ້ເປີດເບິ່ງຢູ່ຫັ້ນ. ງາມ. ນີ້ຊັ້ນ ອຸປະກອນຫຍັງອັນນີ້? ຂູດນ້ຳກ້ອນບໍ່? ໂດຍ. ມັນປາດຫຍັງອັນນີ້? ອັນນີ້ໂຕໃດນີ້? ໂອ້ ນີ້ຫູຈັບມັນມັ້ງອັນນີ້ນະ. ເຮີ້ຍ ຈະຫູໃດກໍໃສ່ຫຍັງ? ໃສ່ໄຂ່ ໃສ່ໄຂ່. ໂອ້ ເກັ່ງອີ່ຫຼີ ບາກເບົາ ບາກເບົາ 10 ໂລດ. ເອີ ເອົາ ເຈົ້າບໍ່ຮູ້ບໍ່? ບໍ່ຮູ້. ນີ້ໆ ເອົາວາງໄວ້ແບບນີ້ ນີ້ວາງໄວ້ນີ້ ເອົາໄຂ່ປະໃສ່. ນີ້ຄືໃສ່ຫຍັງ? ອັນນີ້ ເອົານ້ຳໃສ່ນີ້ ນີ້ ເອົານ້ຳໃສ່ແລ້ວເອົາມາວາງໄວ້ນີ້ ດຽວມັນຊິເປັນນ້ຳກ້ອນ ເຄາະອອກມາໃສ່ກິນເຢັນ ນ້ຳເຢັນ. ເບິ່ງ ຂ້ອຍຊິເຮັດກະແລັມອີກ. ຂ້ອຍຊິໃສ່ ມີການເວົ້າເຊມືອີກຕິ ດີເນາະ ມີການເວົ້າສະແລງອີກເນາະ. ເອີ ຂ້ອຍຕ້ອງເຮັດແນວນີ້ລາວວ່າເນາະ. ເອີ ຄັກແລ້ວ ຄັກແລ້ວນີ້ເນາະ. ລາວເວົ້າແລ້ວ ພ້ອນແລ້ວ 5 ນິ້ວ ພີ່ນ້ອງເອີຍ. ເງິນຈານ. ເອົາ ອັນຂ້າງໃນມັນມີກຸນແຈບໍ່? ກຸນແຈ. ມີກຸນແຈຄືກັນບໍ່? ໂດຍ. ແຈລັອກ ແບບວ່າລັອກໄວ້ເລີຍນະ ນີ້ເນາະ. ໂດຍ. ລັອກນີ້ເຂົາເປີດບໍ່ໄດ້ດອກ ເຮົາບໍ່ເປັນ. ວ່າຍັງເຂົາລັອກເຮືອນຍັງບໍ່ເປັນ ເຮົາຊຸມນີ້ເຮົາເປັນຢູ່. ໄປລັອກຕູ້ເຢັນ ລັອກໄວ້ເລີຍ ແລ້ວເດ້ເນາະ. ນີ້ກິນເນົ່າຢູ່ນີ້ເລີຍເດ້. ເພິ່ນກິນຫຍັງ ມັນຊິເອົາຫຍັງວະ. ເອີ ບໍ່ຕ້ອງລັອກມັນ ປະເລີຍກໍໄດ້. ປະເລີຍ. ຈັກໜ້ອຍກຸນແຈເຫ່ຍໂລດແລ້ວແຫຼະ ໄປລັອກໄວ້. ຊວຍອີກແລ້ວ ບໍ່ໄດ້ກິນນ້ຳເຢັນອີກ. ໂອ້ ແຕ່ຕອນຍັງວ່າເຂົາລັອກລົດຍັງບໍ່ເປັນ. ເອີ ຊ່ວງນີ້ເປັນແລ້ວ. ເວລາພໍ່ຂ້ອຍໄປຫາຕໍ່ໃສ່ຢູ່ຕູ້ເຢັນແຫຼະ. ໂດຍໆ ເອົາ ຄັກແລ້ວພີ່ນ້ອງເນາະ ຄັກແລ້ວເນາະ. ມື້ອື່ນບໍ່ສຽບ? ແລະຈະວນບໍ່? ຕະກະໄຕອາຈູ. ບໍ່ ມື້ອື່ນມາສຽບປັກເນາະ. ໂດຍ. ຕຣຶບນະເຈາະ ໂອ້ຍ ແລ້ວບັດນີ້ ມີຕູ້ເຢັນກະຕ້ອງເພີ່ມຄ່າໄຟຂຶ້ນບາດນີ້ເນາະ. ໂດຍ. ແຕ່ວ່າບໍ່ໃຊ່ບັນຫາດອກເນາະ ເຮົາໃຊ້ ເຮົາມີຄວາມສຸກ ເຮົາຢາກຫຍັງເຮົາກໍແຊ່ໃສ່ເລີຍ ຊື້ໝູຊື້ໄກ່ມາຍັດເຂົ້າໄປ. ໂດຍ. ເສຍຄ່າໄຟກໍໄດ້ຢູ່ດອກ ມີແຕ່ຄົນຂະຫຍັນຢູ່ເນາະ. ໄດ້ຢູ່ ຄ່າເສຍຄ່າໄຟ ບໍ່ຍາກດອກເນາະ. ໄປຫາໜໍ່ໄມ້ກໍໄດ້ຢູ່. ຄ່າເສຍຄ່າໄຟ ວ່າຄ່ານ້ຳ ວ່າຊື້ປີ້ງນົວປີ້ງໝໍ້ ຄ່າໃຊ້ນ້ຳມັນກໍໄດ້ຢູ່. ດີໃຈຢູ່ບໍ່? ດີໃຈ. ດີໃຈແລ້ວຊິໄດ້ຕູ້ເຢັນ. ເວົ້າບໍ່ສຽງ ເວົ້າມື້ເຊົ້ານີ້ໄດ໋ເນາະ. ຖືກແລ້ວ ເວົ້າເກັ່ງອີ່ຫຼີ. ເອີ. ເຮົາວ່າເຮົາບໍ່ມີຕູ້ເຢັນ ເຮົາບໍ່ໄດ້ເວົ້າ. ນີ້ເຮືອນນ້ອງນ້ຳນີ້ເວົ້າແຕ່ຫຶງແລ້ວເດ້ພີ່ນ້ອງ ແຕ່ຍັງບໍ່ມີຢູ່ເນາະ ລາວກະ. ໂດຍ ໃຫ້ນ້ອງນ້ຳໄດ້ຄືເຮົາຄືກັນ ໃຫ້ເຂົາຢາກໄດ້ຄື. ໂອ້ ຄັກແລ້ວ ນ້ອງນ້ຳໄດ້ຄືເຮົາ ເຮົາກໍດີໃຈຄືກັນ. ຄັນວ່າມີຕູ້ເຢັນແລ້ວ ຄັນມີເຄື່ອງຂອງມານີ້ ຂ້ອຍມາແຊ່ໄວ້ນີ້ ຊິໃຫ້ແຊ່ນຳຢູ່ບໍ່? ໃຫ້ ໃຫ້ແຊ່ ວ່າໃຜກໍແຊ່ ໃຫ້ແຊ່ໝົດ. ໃຫ້ແຊ່ໝົດເລີຍບໍ່? ໂດຍ. ເອົາ ເປັນຫຍັງຄືໃຫ້ແຊ່? ໃຫ້ແຊ່ ກໍວ່າເຮົາກໍຄືກັນ ວ່າເຂົາກໍຄືກັນ ໃຫ້ວ່າເອື້ອຍນ້ຳຢາກແຊ່ ໃຫ້ເຂົາແຊ່ ໃຫ້ແຊ່. ເອີ ຄັນບ້ານໃກ້ເຮືອນຄຽງ ໃຜຢາກແຊ່ກໍແຊ່ເນາະ. ອໍ ບໍ່ກີດກັ້ນເນາະ. ບໍ່. ໂອ້ ຄືດີແທ້ນີ້ເນາະ. ເຮົາກໍດີໃຈຊິໄດ້ຕູ້ເຢັນ. ໄດ້ແລ້ວ ບໍ່ແມ່ນຊິໄດ້. ເຮົາຊິນອນ ເຮົາຊິນອນມື້ນີ້ເລີຍ. ເຈົ້າຊິນອນກອດຢູ່ໃສນີ້? ເອົາ ນອນເຝົ້າບໍ່ມື້ແລງນະ? ກໍມື້ນີ້ແຫຼະ ເອີ ຈັກໜ້ອຍເຂົາໄປກໍບໍ່ໄດ້ມີເດ້ ເຂົາໄປ. ນອນເຝົ້າແລ້ວມື້ແລງນີ້ເນາະ. ໂດຍ ເຮີ້ຍ ນອນມື້ນີ້ເລີຍ. ເອີ ຍາມເຂົາແຊ່ນ້ຳເລີຍ ມີ ບໍ່ຮູ້ຫຍັງ ນອນຈັກໜ້ອຍເຂົາຢຽບອີກ. ສີຊົມພູຊ້ຳເນາະ. ໂອ້ຍ ຖືກອົກຖືກໃຈແລ້ວນີ້. ຄັກອີ່ຫຼີ ບອກບຸນເປັນປ້າເລືອກງາມ ສົມກັບເຮືອນ ເນາະ. ເບິ່ງພາກະຈາດນີ້ກໍງາມ ລະບ່າວເລືອກຕົວນີ້ກໍງາມ. ເພາະວ່າບໍ່ຊຽງນີ້ມັກສີຊົມພູ ຖ້າເປັນເຄື່ອງເປັນພວກຂອງໃຊ້ ເປັນຜ້າຫົ່ມຜ້າແພ ສ່ວນຫຼາຍນະ ເປັນພວກສີກໍຈະເນັ້ນ ແຕ່ວ່າເປັນພວກຂອງພາຫະນະນີ້ກໍຊິເປັນສີຂາວກັບດຳ ພວກລົດພວກຫຍັງກໍຂາວກັບດຳ ແຕ່ວ່າສີພວກນີ້ກໍເນາະ ສີຊົມພູ ລົດກໍງາມ ລົດລະບ່າວເລືອກ ສີຂາວ ສີຂາວ ງາມຫຼາຍ. ໂອ້ຍ ເອົາ ດີໃຈນຳເດີ. ໂດຍ ດີໃຈນຳ ດີໃຈນຳ. ບາດນີ້ ດຽວຊິໄດ້ມາກິນນ້ຳເຢັນຢູ່ນີ້ແລ້ວບາດນີ້. ໂອ້ ຄັກແລ້ວບາດນີ້. ເອີ ໄປ ເຮົາລົງໄປຂ້າງລ່າງກ່ອນບາດນີ້. ຊິກິນໜໍ່ໄມ້ເຜົາ ຈາບັກອອບເວີ. ຄັກໆໆ ບາດນີ້ເນາະ. ໂດຍ. ເປີດ ຄ່ຳມືດແລ້ວພີ່ນ້ອງ ເປີດແລ້ວບໍ່ໄຟຟືນ? ເປີດແລ້ວ. ມື້ໃດລະບ່າວເມືອບອກເດີ ຂ້ອຍຊິຕຳໃຫ້ເຂົ້າໃໝ່. ມື້ໃດບໍ່ຄູ່ລະບ່າວຊິເມືອແລ້ວ. ວັນທີ 6 ວັນທີ 6 ເດີນທາງ. ເອີ. ໃຊ້ແມ່ເຈົ້າເຮັດກິນເຂົ້າກັບຫຍັງຊັ້ນ? ໄປຍ່າງໄປເບິ່ງ. ເຮົາກິນແລ້ວ ເຮົາກິນກັບໝາກຫຸ່ງ ຕຳໝາກຫຸ່ງສຸກ. ກິນຕຳໝາກຫຸ່ງ. ໂດຍ ໃສ່ຂີງ ມີແຕ່ຂີງ ໃສ່ແປ້ງນົວ. ໃສ່ອີ່ມເລີຍ ອີ່ມແລ້ວກິນເຂົ້ານະ ກິນກັບໃຜນະ? ກິນກັບປາ. ໂອ້ ໄປແຕ່ເຊົ້າ. 20 ພັນເຮົາຊື້. ຊື້ປາບໍ່? ໂດຍ. ຊື້ປາມາຍ່າງເນາະ. ສີ່ໂຕ 20 ພັນ. ສີ່ໂຕ 20 ພັນ. ປະມານ 8 ໂມງແລ້ວ ເຂົາໝົດ ເຂົາເມືອແລ້ວ ເຂົາຂາຍໝົດ ເຂົາຂາຍບໍ່ໄດ້ໝົດ. ໂອ້ ໄດ້ລາຄາດີເດ້ເນາະ. ວ່າເຂົາເມືອກ່ອນວ່າ ກໍເລີຍເຂົາໃສ່ 20 ພັນ. ເອົາ ດີໆເນາະ. ໃຊ້ອັນໄປເອົາມີດອັນລະບ່າວຢູ່ໃສກິນນີ້ ມາລະບ່າວ ເຫັນບໍ່? ເພິ່ນແຫຼະ ໂຈອັນນັ້ນ ນຳທາງນ້ອງໆເພິ່ນມື້ນີ້ພີ່ນ້ອງເນາະ ກະເພາະວ່າອັນ ອາເພັດ ອາເພັດ ແລະໂຈລຽວ. ໃນຕູ້ເຢັນ ແລ້ວກະຂອງພະຍັນນີ້ແຫຼະພີ່ນ້ອງເນາະ. ໄປຊະເນາະ ມັນຄ່ຳມັນມືດແລ້ວ ດຽວບໍ່ເຊັງຊິເດີນທາງກ່ອນບັດນີ້ເດີ. ໂດຍ. ແລະຂໍໃຫ້ການຄ້າການຂາຍກໍຂາຍໃຫ້ເບິດໄວໆເນາະ. ດີແລ້ວ ດີແລ້ວ. ໜ້ອຍ ເພາະວ່າແບັດໂທລະສັບກໍເລີ່ມເບິດແລ້ວພີ່ນ້ອງ. ເອົາ ຍິນດີນຳ ສະບາຍດີເນາະ. ເອົາ ມີດບໍ່ຊຽງ ໂອເຄ ເອົາ ສະບາຍດີ ສະບາຍດີພີ່ນ້ອງກ່ອນ. ໃຊ່ ເອົາ ເອົາ. ຂອບໃຈເດີ ທາງແມ່ໃຈດີທີ່ມາຊື້ໃຫ້ຕູ້ເຢັນ ທາງພໍ່ໃຈດີ ທາງເອື້ອຍໃຈດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ຂອບໃຈອີ່ຫຼີເດີທີ່ມາຊ່ວຍຈົນເຮົາໄດ້ເຮືອນ ທາງທີມງານ ທາງເບົາຊຽງ ຂອບໃຈອີ່ຫຼີເດີ ຈົນເຮົາໄດ້ເຮືອນ ຍ້ອນທີມງານມາ ວ່າທີມງານມາແຕ່ຕອນນັ້ນເຮົາກໍດີໃຈ ວ່າທີມງານບໍ່ໄດ້ມາແຕ່ຕອນນັ້ນ ເຂົ້າກິນຍັງບໍ່ມີ ຈົນເຮົາບໍ່ໄດ້ດອກເຮືອນ ວ່າເຮືອນຫຼັງໃຫຍ່ຊ່ວງນີ້ ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ຮັບສະໜາສິ່ງໃດໃຫ້ມີສິ່ງນັ້ນ ຂອບໃຈອີ່ຫຼີເດີ ທາງແມ່ໃຈດີ ທາງເບົາຊຽງ ຂອບໃຈອີ່ຫຼີເດີ. ໂດຍ ເອົາ ໂອເຄ ໄປ ດີແລ້ວເນາະ. ໄປ ບັດນີ້ໄປຫາທາງພໍ່ລຸງເພິ່ນພຸ້ນລະເດີ. ໄປ ຫັ້ນແຫຼະພີ່ນ້ອງເນາະ ກະຍິນດີທາງນ້ອງໆເພິ່ນ. ເອົາ ມື້ເຊົ້ານີ້ກໍໄດ້ມອບເປັນໄຂ່ເນາະ ເປັນພວກໝໍ້ພວກຫຍັງຫັ້ນແຫຼະພີ່ນ້ອງເອີຍ. ບັດນີ້ກໍນຳຕາມມາກໍແມ່ນຕູ້ຢົກຕູ້ເຢັນເນາະ ຖືວ່າໃຊ້ສິ່ງທີ່ແຕ່ລະຄອບຄົວກໍຢາກໃຝ່ຝັນ ແລະກໍຢາກມີຢູ່ແລ້ວນີ້ພີ່ນ້ອງເນາະ ເພາະວ່າຕູ້ເຢັນນີ້ມັນໃຊ້ແຊ່ຫຼາຍໆສິ່ງຫຼາຍຢ່າງເນາະ. ເອົາ ຈັ່ງໃດກໍຍິນດີນຳເນາະ ຈະຕິດຕາມເບິ່ງນຳກັນອີກຕໍ່ໄປບາດນີ້ພີ່ນ້ອງເນາະ. ດຽວຄລິບນີ້ລາພີ່ລານ້ອງໄປອີກຄືເກົ່າຄືເດີມເດີເນາະ ມັນຄ່ຳມັນມືດແລ້ວພີ່ນ້ອງເນາະ. ເອົາ ດຽວພົບເຈີກັນໃນຄລິບໜ້າເນາະ. ຜູ້ ພີ່ນ້ອງເອີຍ ເດືອນຕາເວັນກໍອອກແລ້ວບາດນີ້ເນາະ ອີເກີ້ງ. ໄປ ບາຍບາຍເດີພີ່ນ້ອງເດີ ສະບາຍດີ.